ມາທັກທາຍສະບາຍດີຄືເກົ່າເນາະພີ່ນ້ອງ. ມື້ນີ້ວັນທີ 6 ເນາະ ທີ 6 ຂອງເດືອນ 10 ບໍເນາະ. ມື້ນີ້ເປັນງານຊາປະນະກິດສົບຂອງແມ່ເຖົ້າ ແມ່ເຖົ້າກາວອນເນາະ ເວີນເໜືອເນາະ. ສະຖານທີ່ຢູ່ທີ່ເກົ່າພີ່ນ້ອງເນາະ ຢູ່ທີ່ເຕົາ ວັດໂພສີລັດຕະນາລາມເນາະ ບ້ານເວີນ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ພົບກັບທີມງານຫາກິນເລາະປ່າຄືເກົ່າມື້ນີ້ເນາະ ຕາມເຄີຍພີ່ນ້ອງເນາະ. ມາ ແຕ່ມື້ນີ້ກິນຢູ່ວັດ ແຕ່ມື້ນີ້ບໍ່ໄດ້ເຂົ້າປ່າ ມື້ນີ້ຫາກິນຢູ່ວັດເນາະ. ຢູ່ເລາະໆແລະໆແຖວນີ້ແຫຼະເນາະ ກໍບໍ່ໄດ້ໄປໄດ້ມາທາງໃດເນາະ. ສົນອົກສົນໃຈ ໃນເມື່ອທ່ານຈຳເປັນເນາະ ຕິດຕໍ່ຫາທີມງານຂອງພວກເຮົາໄດ້. ຕອນນີ້ກຳລັງຕົບແຕ່ງເນາະ ພາຍໃນບໍລິເວນເຕົາເນາະ ເຊັ່ນເກົ່າເຊັ່ນເຄີຍເນາະ. ກະຖືວ່າຊ່ວງນີ້ກະດິນຟ້າອາກາດກະຖືວ່າໂອເຄຢູ່ເນາະ ຝົນບໍ່ມີເນາະ ແຕ່ມີມວນອາກາດລົມເຢັນໆເນາະ. ຕອນນີ້ທີມງານເຮົາກຳລັງຄຶງຜ້າເນາະ ອ້ອມຜ້າຕົບແຕ່ງເລັກນ້ອຍເນາະ. ທີ່ເຮົາພໍຈະຈັດໄດ້ເຮົາກໍຈັດໃຫ້ເນາະ ມີບາງທີ່ເຮົາຈັດບໍ່ໄດ້ເຮົາກໍບໍ່ໄດ້ເຮັດເນາະ ບໍ່ໄດ້ຈັດເນາະ ບໍ່ໄດ້ຕົບແຕ່ງເນາະ. ອັນນີ້ກໍເອົາພໍປະມານນີ້ເນາະ. ນະ ດຽວເຮົາຕິດຕາມຊົມເນາະ ຕອນສຳເລັດວ່າຊິມີຫຍັງແດ່. ມາ ດຽວເຮົາມາຊົມກັນຕໍ່ເນາະ. ຕອນນີ້ເຮົາກຳລັງປູຫຍ້າທຽມ ປູພື້ນເນາະ ມາປູພື້ນເນາະ. ກໍບໍ່ໄດ້ປູເຕັມເນາະ ເອົາພໍປະມານເນາະ ເລັກໆນ້ອຍໆເນາະ. ເອົາພໍປະມານ ເອົາພໍປະມານ. ພາຕີມາໃຫ້ນະ ບໍ່ພາກັນຕີມາ. ພັນດີກວ່າ ພັນດີກວ່າ. ນະ ການປູຫຍ້າເຮົາ ຫຍ້າທຽມເຮົາກໍອອກຊິປະມານນີ້ເນາະ ກໍຊິບໍ່ຫຼວງບໍ່ຫຼາຍ ພໍເປັນພິທີເລັກໆນ້ອຍໆເນາະ. ນະ ເຮົາໄປຊົມໂຕຢ່າງອື່ນຕໍ່ເນາະ ນະ. ກໍຖືວ່າຜົນງານກໍອອກມາໄດ້ປະມານນີ້ເນາະ ເອົາຊ່ຳທີ່ເຮັດໄດ້ເລັກໆນ້ອຍໆເນາະ ຊ່ຳນີ້ກໍໂອເຄລະເນາະ. ງານບໍ່ໃຫຍ່ບໍ່ໂຕຊ່ຳໃດປານໃດ ກໍພໍປະມານເນາະ ທັງຊ່ຳທີ່ທ່ານຜູ້ຊົມທີ່ເຫັນ ຊິຊ່ຳນີ້ເນາະ. ປະມານນະ ປະມານນີ້ ມາ ມາກິນ ຊ່ຳນີ້ ຊ່ຳນີ້. ໂອເຄເນາະ ຝາກໄວ້ຊ່ຳນີ້ ຝາກຕິດຕາມໃນຕອນຕໍ່ໄປເນາະ.